ສຳບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ພໍ້ກັນອີກແລ້ວເນາະ ຍາມສວຍໆ ພີ່ນ້ອງ. ຕອນນີ້ກໍປະມານ 10 ໂມງກວ່າແລ້ວລະ ຕື່ນມາແລ້ວໄດ້ຂ່າວບໍ່ດີພີ່ນ້ອງ ໄດ້ຂ່າວວ່າບ້ານເຮົາມີຜູ້ໄປໄທແລະລົດຊົນວ່າຊັ້ນ ແຕ່ວ່າກໍຍັງບໍ່ທັນໄດ້ຮູ້ຈັກວ່າຕອນເຊົ້າວ່າເສຍຊີວິດຫຼືບໍ່ເສຍເນາະ. ໄປທຳງານຢູ່ໄທເດີພີ່ນ້ອງ ແລະລົດຊົນ ຂີ່ລົດມໍເຕີໄຊອອກໄປໃສແລ້ວກັບຜົວວ່າແລ້ວລົດຊົນ ລົດໃຫຍ່ຊົນທ້າຍລົດຈັກ. ພໍ່ບ້ານເຮົາກໍປະກາດມື້ກີ້ນີ້ວ່າເສຍໂຕແລ້ວ ເສຍປະກັນໄພ ເຮົາກໍຊິເຂົ້າມາເກັບເງິນ ເງິນປະກັນໄພ ມາແຕ່ພຸ້ນ ຮະ ເອົາເງິນເຮືອນລະ 100 ນຳເດີ ເຮືອນນາງສອນນະ ລືມແລ້ວ. ອັນນີ້ບໍ່ໄດ້ລໍເກັບເນາະພີ່ນ້ອງ ເພາະວ່າເຂົາ ພໍ່ແມ່ເຂົາຢູ່ເຮືອນ ຜູ້ເປັນພໍ່ເປັນແມ່ໄດ້ຂ່າວມັນກໍຊັອກໂລດແຫຼະເນາະພີ່ນ້ອງ ໄປຫາເງິນມາສ້າງມາແປງ ມາເພື່ອໃຫ້ຄອບຄົວຢູ່ດີ ຫຼືວ່າໃຫ້ຄອບຄົວມີຢູ່ມີກິນ ຖານະດີຂຶ້ນ ພັດເກີດເຫດບໍ່ຄາດຄິດເນາະ ແຕ່ວ່າມັນເປັນມາແລ້ວ ແລ້ວກໍສູ້ຕໍ່ຄືວ່າແຫຼະເນາະພີ່ນ້ອງ. ຝາກເປັນກຳລັງໃຈໃຫ້ເນາະ ເຮົາກໍສູ້ໆ ເສຍໃຈນຳຄອບຄົວຂອງເພິ່ນພີ່ນ້ອງເອີຍ ຢູ່ທາງໂຊນບ້ານພຸ້ນເດີພີ່ນ້ອງ ທາງແຄມມັນຂົວພຸ້ນແຫຼະ ເຮືອນເພິ່ນ. ມາຮອດວັດແລ້ວ ສາມແຍກເຮືອນຊາວາພີ່ນ້ອງ ໜ້າຮ້ານອັນສົມແພງ. ບ້ານເຮົາມີສີ່ຊອຍເນາະ ຊອຍບ້ານ ທາງຊອຍໜ້າວັດ. ເຮົາກໍເກັບໄປບໍ່ທັນເຫິງ ເມື່ອກີ້ ບໍ່ທັນຮອດພໍທິດຊ້ຳພີ່ນ້ອງ. ເຮືອນໄຟໄໝ້ເດີ ຊອຍທີສອງ ທີສາມ ຊອຍທີສີ່ ໜຶ່ງ ສອງ ສາມ ສີ່ຊອຍພີ່ນ້ອງ ຊອຍທີຫ້າຄືຢູ່ໃຕ້ ຊອຍເຮືອນນັ້ນປ້າເມົາ. ນີ້ແຫຼະເຮືອນເຂົາເຈົ້າພີ່ນ້ອງ. ເພາະວ່າສົບນະຢູ່ໄທເນາະພີ່ນ້ອງເນາະ. ພໍບໍ່ເຫຼັ້ນບໍ່ພໍ ມາແລ້ວພີ່ນ້ອງ ເກັບເງິນປະກັນໄພຢູ່ເຮືອນແມ່ໂທເນາະ ເພິ່ນ ລູກສາວເພິ່ນເສຍຊີວິດ ແຕ່ມື້ເຊົ້ານີ້ນະ ບໍ່ທັນໄດ້ແນ່ໃຈວ່າເສຍຫຼືບໍ່ເສຍເນາະ ເລີຍພໍ່ບ້ານປະກາດຫວ່າງນີ້ແຫຼະ ຫວ່າງ 10 ໂມງກວ່າ. ຄົນ ເອົາເຂົ້າແລ້ວ ຄົນກະ ເທົ່າໃດ ມັນຈະໄດ້ຈັ່ງເອົາໂລດ. ຄົນກໍຊິບໍ່ຫຼາຍສົບຢູ່ພຸ້ນເນາະ ເພິ່ນໄປຫາເງິນຫາຄຳຢູ່ໄທ. ເອົາເຂົ້າແລ້ວເດີ ເອົາເຂົ້າສຳມະໂນຄົວ. ໃສ ຮ້ອຍໃສ? ຮ້ອຍໜ້ອຍ ຮະ? ກໍກິນທຳມະດາກໍໄດ້ 18. ໄປຫາເງິນຢູ່ໄທເນາະ ຄືວ່າໄດ້ຍິນວ່າຈັງຫວັດຊຸມພອນ ແລະໄປຊື້ກັບເຂົ້າຍາມມື້ແລງ. 18 ຖືກຕ້ອງ. ເອົາ ແລະລົດບັນທຸກ ຄືວ່າຊົນທ້າຍລົດມໍເຕີໄຊ ໄປກັບຜົວລາວ. ສະແດງຄວາມເສຍໃຈນຳເນາະ ໃນຄອບຄົວຂອງເພິ່ນ ໄປຫາເງິນຫາຄຳກໍເປັນແບບນີ້ ຜູ້ຢູ່ກໍສູ້ຕໍ່ ຄືວ່າແຫຼະພີ່ນ້ອງ. ແລ່ນຈັບທ່າຢູ່ນີ້. ເປັນກຳລັງໃຈໃຫ້ຜູ້ຢູ່ເນາະ ເສຍແລ້ວກໍຄືວ່າ ມີຊື່ເຈົ້າ. ນີ້ແຫຼະພີ່ນ້ອງ ຄົນກໍຊິບໍ່ຄ່ອຍຫຼາຍເນາະ ເພາະວ່າສົບຢູ່ໄທເດ້ ເຂົາເຈົ້າຊິບໍ່ໄດ້ດຳເນີນການມາບໍ່ ຫຼືແນວໃດ ເຮົາກໍຍັງບໍ່ໄດ້ເຂົ້າໃຈ ຊຸມເຮົາກໍບໍ່ຈັກລາຍລະອຽດເນາະ. ຢູ່ຊຸມພອນພຸ້ນ ປາກໃຕ້ພຸ້ນ ນີ້ກຳລັງສ້າງ ກຳລັງຫາເງິນມາ ກຳລັງເຮັດເຮືອນເນາະ ອັນນີ້ກຳລັງສາບເຮືອນໃຫ້ແມ່ ແມ່ນະຢູ່ເຮືອນກັບລູກກັບຫຼານ ໄປຫາເງິນຢູ່ໄທ ພັດເປັນແບບນີ້ຄືວ່າລະ ສູ້ໆ ຜູ້ຢູ່ກໍໄດ້. ຊຸມເຮົາຜູ້ບ້ານດຽວກັນນີ້ກໍມາເຕົ້າໂຮມ ເປັນກຳລັງໃຈໃຫ້ ອ້ອມຂ້າງອ້ອມແອວເນາະ ກຳລັງໃຈໃຫ້ແມ່ໂທນີ້ແຫຼະ ຜູ້ເປັນແມ່ເນາະ ຈັກຊິເຮັດແນວໃດລາວກໍໄດ້ ຜົວກໍບໍ່ມີເດ້ ລາວກໍຢູ່ນຳລູກນຳຫຼານເນາະ. ໜ່ວຍງານປະກັນໄພກໍບໍ່ໄດ້ຢູ່ນິ່ງດຽວດາຍພີ່ນ້ອງ ໄດ້ອັນມາເກັບໃຫ້ຄອບຄົວເພິ່ນ ມີການເສຍແລ້ວກໍມີການເກັບເກີດຂຶ້ນ. ຢູ່ເຮືອນສຸດໝູ່ເນາະພີ່ນ້ອງ ເຮືອນລາວຢູ່ສຸດທາງນັ້ນ ຂວາມຜັກຫ້ວຍ. ຢູ່ເປັນເພື່ອນເພິ່ນພີ່ນ້ອງ. ຂ່າວເຊົ້າເນາະ.